ວ່າມີແນວຢູ່ແນວກິນທາງຜູ້ໃຫຍ່ມອບໃຫ້ແບບຊີ້ ກະເຮົາກະເກັບໄວ້ເນາະ. ໂດຍ ເພາະວ່າພວກນີ້ນີ້ມັນກະເກັບໄວ້ເຫິງຢູ່ແລ້ວ ແຕ່ວ່າພວກປະເພດນົມພວກຫຍັງນີ້ກິນເດີ ເດີນ້ອງເດີ. ໂດຍ ແຕ່ວ່າຖ້າວ່າມີແນວຢູ່ແນວກິນແບບຊີ້ ເຈົ້າກະສ່ວນຫຼາຍນີ້ກະແບ່ງແບບອັນນີ້ຢູ່ບໍ່? ໂດຍ ແບ່ງໃຫ້ຍ່າ. ແບ່ງໃຫ້ຍ່າ. ໂດຍ ແບບຢ້ານໄວ້ ແບບເຮົາແບ່ງ ຢ້ານມີບັນຫາຫຍັງ. ຂະໜາດລາວວ່າອັນນີ້ກະຍັງແບ່ງແນວຢູ່ແນວກິນໃຫ້ຢູ່ເນາະ ເຈົ້າກະເນາະ. ໂດຍ ເຮົາແບ່ງແບບ ບໍ່ຢາກມີບັນຫາຫຍັງກັບລາວ. ແຕ່ວ່າກະຢ່າລືມເບິ່ງຕົວເອງນຳເນາະ ເພາະວ່າທາງຄອບຄົວຕົວເອງກະລຳບາກຢູ່ແລ້ວ. ຖ້າມື້ໃດມື້ໜຶ່ງອ້າຍບໍ່ໄດ້ເຂົ້າມານີ້ ຫຼືວ່າທີມງານບໍ່ໄດ້ເຂົ້າມາເບິ່ງ ຫຼືຜູ້ໃຫຍ່ທີ່ເພິ່ນບໍ່ຊົດຊ່ອຍແລ້ວນີ້ ການກິນການຢູ່ນີ້ ອ້າຍບໍ່ຮູ້ດອກວ່າຊຸມເຈົ້າຊິປະຄັບປະຄອງໄດ້ສ່ຳໃດເນາະ. ໂດຍ ເຮົາໄດ້ ມີໃບດຽວເດ້ເນາະ. ໂດຍ ອັນນີ້ເກັບໄວ້ດີໆເດີນ້ອງເດີ. ໂດຍ ເພາະວ່າມັນຕ້ອງ ແນວໃດ ນອນບໍ່? ໂອ້ຍ ຕື່ນຈັກໂມງນີ້ ຄືນອນໄວແທ້ນີ້ ເນາະ. ອໍ ຕຳໝ່ຳເລີຍ ຮອດບໍ່ຕີງຄີງເລີຍບາດນີ້. ເປັນນຳຟ້າຝົນຕົກນີ້ແຫຼະເນາະ ທຳໃຫ້ຫຼາຍຄົນຢາກນອນ. ໂອ້ ມາເດີ ມາເດີ ເອົາເຄື່ອງມາສົ່ງນີ້. ເອົາໃຫ້ລາວນອນຢູ່ຫັ້ນແຫຼະ. ເອົາ ໄປພີ່ນ້ອງ ມື້ນີ້ມີເຄື່ອງມາສົ່ງ ມື້ນີ້ພີ່ນ້ອງເນາະ. ໂອ້ ໄກເດ້ພີ່ນ້ອງເນາະ ຄັນຊິເວົ້າກະ ເປັນແນວຢູ່ແນວກິນ ຖົງຍັງຊີບອີກຄືເກົ່າພີ່ນ້ອງເນາະ. ຟ້າຝົນຫາກະຕົກພີ່ນ້ອງເນາະ ຕົກລັດເຊົ້າເລີຍ. ກໍຊິເປັນຈັ່ງໃດແຫຼະ ມື້ນີ້ກະພີ່ນ້ອງເນາະ ວ່າຊິເຂົ້າໄປບ້ານທາງແກ້ງຫຼວງໃນ ອັນນ່າ ທາງເຮັດປະຕູພັນລໍນະພີ່ນ້ອງ. ແຕ່ວ່າຟ້າຝົນຕົກນີ້ ທາງມັນເນີນນະພີ່ນ້ອງ ເປັນດິນດາກ. ທາງເບິ່ງຊ່ວງບ່າຍພຸ້ນແຫຼະຊະພີ່ນ້ອງເນາະ ຖ້າວ່າຟ້າຝົນບໍ່ຕົກ ທາງແຫ້ງກໍຈັ່ງວ່າກັນເນາະພີ່ນ້ອງເນາະ. ມື້ນີ້ເຮົາມາຕໍ່ກັນຢູ່ເຂດຂອງທາງນ້ອງຮັງບາດນີ້ພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນຄືເກົ່າຄືເດີມເນາະ. ມື້ນີ້ກະວັນທີ 23 ແລ້ວເນາະພີ່ນ້ອງເນາະ ຖືວ່າໃກ້ແລ້ວພີ່ນ້ອງເນາະ. ຄັນຊິເວົ້າກະໃກ້ຊິສິ້ນເດືອນ ໃກ້ຊິສິ້ນໃຈແລ້ວພີ່ນ້ອງເນາະ. ປາຍເດືອນສະເທືອນໃຈ. ເອົາ ມື້ນີ້ນີ້ແຫຼະພີ່ນ້ອງເນາະ ເຕັມຄາຣາເບວ ຈັກແມ່ນຫຍັງມາຢາພີ່ນ້ອງເນາະ ຢູ່ໃນນີ້ແຫຼະ ຕາມງົບເນາະ ທາງເອື້ອຍໃຈດີພີ່ນ້ອງເນາະ ຢູ່ປະເທດຝຣັ່ງເສດເນາະ. ມື້ນີ້ກະທາງເອື້ອຍເພິ່ນໃຫ້ທາງໝູ່ຊຽງນີ້ຈັດແຈງຊື້ແນວຢູ່ແນວກິນມາຝາກມາຕ້ອນພະລັກນ້ອຍເນາະພີ່ນ້ອງເນາະ. ຕອນແລກວ່າເອື້ອຍເພິ່ນກໍຢາກໃຫ້ມີປີ້ງໄກ່ເຊໂນ ແຕ່ວ່າເຮົາຍອດໄປພຸ້ນແຫຼະພີ່ນ້ອງ. ຖ້າບໍ່ຊຽງກັບເມືອບ້ານແລ້ວກໍຈັ່ງຂາຂຶ້ນມາ ແລ້ວຈັ່ງຊື້ມາຝາກນຳກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ເພາະວ່າຢູ່ແຖວພີ້ນີ້ເຂົາເຈົ້າບໍ່ໄດ້ຂາຍນະພີ່ນ້ອງເນາະ. ກໍເລີຍມື້ນີ້ເອົາອັນນີ້ຢູ່ແນວກິນ ປາກະປ໋ອງເນາະ ກັບຖົງຍັງຊີບຫັ້ນແຫຼະພີ່ນ້ອງເນາະ. ເບິດໃນຖົງນີ້ແຫຼະພີ່ນ້ອງ ປະມານ 500,000 ປາຍເນາະ. ເນາະ ໃສ່ນ້ອງຮັງມາພີ້ກ່ອນລະ. ມາເອົາເຄື່ອງກ່ອນ ຖົງມັນຍັງ ຖົງມັນຂາດພີ່ນ້ອງ ເພາະວ່າໃສ່ຖົງເນາະ. ນອນແລ້ວຕິ ລາວຕື່ນແຕ່ຈັກໂມງຫັ້ນນະ? ບໍ່ ອໍ ຕື່ນແຕ່ເຊົ້າຢູ່ເນາະ ອັນນີ້ເນາະ. ເອົາ ອັນນີ້ມາກ່ອນ ນອນເບິດທັງສອງເລີຍ. ໂດຍ ທັງສອງ. ອໍ ສະບາຍດີ. ໂດຍ ເອົາ ສະບາຍດີເນາະ. ເອົາ ໂອເຄ ເອົາ ດຽວໄປເບິ່ງໃນຕຽງພຸ້ນແຫຼະເນາະ. ໂດຍ ກໍຊິບໍ່ຕື່ນແລ້ວຫວາເນາະ. ບໍ່ຕື່ນ ຫາກັນນອນ. ເອົາຊະ ເອົາ ຮັບນຳອ້າຍກ່ອນ ມັນ ຂອບໃຈເດີ. ເອົາ ເຂົ້າໄປເບິ່ງໃນພຸ້ນລະໄປ. ເອົາ ອັນນີ້ຊິຢູ່ ເອົາໄປເບິ່ງຕຽງພຸ້ນລະ. ອາເຈືອງໄປວຽກຄືເກົ່າບໍ່? ໂດຍ. ໂອ້ ປະຕູນ້ອຍແລ້ວນີ້ເນາະ ຄັກອີ່ຫຼີນີ້. ໂອ້ ແມ່ນຫຍັງນີ້ ລ້າງພື້ນບໍ່ນີ້? ໂດຍ. ໂທ້ ນອນພີ່ນ້ອງເອີຍ ຫາກະນອນເນາະ. ໂດຍ ຫາກະນອນ. ອ່ະ ສົມສິດ ນັ້ນນີ້ດອກຊະ ເອົາມານັ່ງ ເອົາມາແກະເບິ່ງຫັ້ນແຫຼະ ເບິ່ງມີນຳກັນ ມີຫຍັງແດ່. ງບໍ່ແລ້ວຢູ່ໄຮ່ລາວກໍເນາະ. ໂດຍ. ເຮັດມື້ນີ້ກໍແລ້ວ ຄັນ ເຮັດມື້ນີ້ກໍແລ້ວ. ໂດຍ ຄັນຝົນບໍ່ຕົກ ຝົນຕົກຢ້ານຫັ້ນນະ. ຝົນນີ້ຊິຕົກມາເປັນບາງຊ່ວງໄດ໋. ໂດຍ. ຝົນ ຟ້າຝົນນີ້ ເພາະວ່າຄືກີ້ນີ້ກໍຕົກ ກີ້ນີ້ກໍ ແຕ່ວ່າບໍ່ຮູ້ຊ່ວງທ່ຽງນີ້ຊິຕົກຫຼືບໍ່. ກໍຂໍອະນຸຍາດກິນນ້ຳກ່ອນພີ່ນ້ອງ. ມີນົມເນາະ ມີໝີ່ ແລ້ວກະນີ້ແຫຼະພີ່ນ້ອງ ເຂົ້າຕົ້ມຂະໜົມ ເກືອ ປາແດກ ແປ້ງນົວເນາະ. ໂດຍ. ເອົາ ເຈົ້າເຮັດຫຍັບມາພີ້ກໍໄດ້ ດຽວອ້າຍຊິນັ່ງນຳ. ເອົາອັນເຄື່ອງນະທ່ອນຂຶ້ນໄປກໍໄດ້ເນາະ ທ່ອນຂຶ້ນ ເອົາລຽງໃສ່ກ່ອງໝີ່. ໂອເຄ ນັ່ງຫັ້ນແຫຼະ. ໂຕນີ້ນຳ ປາກະປ໋ອງ ສາມແມ່ຄົວ ລຽງໄວ້ຫັ້ນແຫຼະ. ອັນນີ້ຄືຈານ ອັນນີ້ໄປລຽງໄວ້ນີ້ກ່ອນ. ໂອ້ ມາຍາມເຊົ້ານີ້ແຫຼະພີ່ນ້ອງ ເພາະວ່າຊ່ວງທ່ຽງ ຫຼືວ່າຊ່ວງບ່າຍ ເຮົາກໍຍັງມີວຽກໄປຫຼາຍໝ່ອງແດ່ ເພາະວ່າມື້ຕໍ່ມື້ນີ້ມັນຄ່ຳໄວເດ້ພີ່ນ້ອງ. ຫຼືວ່າເປັນນຳເຮົານີ້ແລ່ນວຽກແບບວ່າອັນນີ້ບໍ່ພີ່ນ້ອງເນາະ. ຫຼືວ່າຄ່ຳໄວເດ້ແຕ່ລະມື້ນີ້. ຈັກໜ້ອຍນີ້ກໍແປັບດຽວແລ້ວນີ້ກໍ 10 ໂມງແລ້ວ. ເຈົ້າຢູ່ເຮືອນນີ້ຄ່ຳໄວຢູ່ບໍ່ນ້ອງຄັງ? ຄ່ຳໄວ. ຮະ? ຄ່ຳໄວ. ຄ່ຳໄວບໍ່? ໂດຍ. ເອີ ຄືກັນຊະນີ້ເນາະ. ໂດຍ. ໂອເຄ ກະນີ້ແຫຼະພີ່ນ້ອງ. ບໍ່ໄດ້ມີຍຸງລະຫວາ? ບໍ່. ກະມີແຕ່ນັ່ງຄຸຍກັນກ່ອນຊະພີ່ນ້ອງເນາະ. ເບິ່ງທາງຜູ້ບ່າວເພິ່ນນອນແລ້ວ ຮຽບຮ້ອຍແລ້ວ. ນອນ. ຟັງເບິ່ງຊ່ວງແລງພຸ້ນແຫຼະຊະ. ອັນນີ້ໝາກພິກອັນນີ້ເນາະ. ໂດຍ. ພິກຫ້າວ. ມີກະ ຄັນວ່າມີແນວຢູ່ແນວກິນທາງຜູ້ໃຫຍ່ມອບໃຫ້ແບບຊີ້ກະ ເຮົາກະເກັບໄວ້ເນາະ. ໂດຍ. ເພາະວ່າພວກນີ້ນີ້ມັນກະເກັບໄວ້ເຫິງຢູ່ແລ້ວ. ແຕ່ວ່າພວກປະເພດນົມພວກຫຍັງກິນເດີ ເດີນ້ອງເດີ. ໂດຍ. ແຕ່ວ່າພວກຂອງແບບເຄື່ອງກິນເຮົາສາມາດເກັບໄວ້ໄດ້ຕະຫຼອດຢູ່ນະ. ອັນນີ້ປາແດກ ນ້ຳປາ. ເນາະ ປາກະປ໋ອງນີ້ແຫຼະພີ່ນ້ອງ ແນວຢູ່ແນວກິນ. ຖ້າວ່າມີແນວຢູ່ແນວກິນແບບຊີ້ ເຈົ້າກໍສ່ວນຫຼາຍນີ້ກໍແບ່ງແບບອັນນີ້ຢູ່ບໍ່? ໂດຍ. ແບ່ງໃຫ້ຍ່າ. ແບ່ງໃຫ້ຍ່າ. ໂດຍ. ແບບຢ້ານໄວ້ ແບບເຮົາແບ່ງ ຢ້ານມີບັນຫາຫຍັງ. ຂະໜາດລາວວ່າອັນນີ້ກໍຍັງແບ່ງແນວຢູ່ແນວກິນໃຫ້ຢູ່ເນາະ ເຈົ້າກໍເນາະ. ໂດຍ ເຮົາແບ່ງແບບ ບໍ່ຢາກມີບັນຫາຫຍັງກັບລາວ. ຄັນວ່າບໍ່ແບ່ງໃຫ້ແລ້ວຢ້ານມີບັນຫາ. ໂດຍ. ບັນຫາຫຍັງເນາະ? ລາວຮ້າຍ. ຮ້າຍຫຍັງແບບໃດ? ລາວຮ້າຍແບບມີແນວຢູ່ແນວກິນ ຄືບໍ່ໃຫ້ລາວ ລາວວ່າ ແບບຂະໜາດເຮົາແບ່ງນີ້ຍັງລາວໃຫ້ ລາວຮ້າຍ. ຂະໜາດວ່າແບ່ງໃຫ້ຢູ່ຊີ້ກໍຍັງເວົ້າເນາະ. ໂດຍ. ຄັນເຮົາແບ່ງ ໂພດແທ້ພີ່ນ້ອງເອີຍ. ໂດຍ. ໂອ້ ແບບຄືທາງອາເຈືອງ ແບບລູກຕົວເອງຍັງລາວເວົ້າ ແບບເຮົາກໍໃຫ້ມັນໄປ. ກໍຫຼັກໆເລີຍກໍໄດ້ຢາກສ້າງງາມຄວາມດີ ຄືວ່າມີເຮົາກໍໃຫ້ຕາມທີ່ເຮົາມີເນາະ. ໂດຍ. ຄັນເຮົາບໍ່ມີກໍຍັງ ຄັນວ່າບໍ່ໃຫ້ນີ້ກໍເວົ້າແລ້ວນີ້ວ່າ ໂອ້ຍ ລູກຫຼານກໍສູນີ້ກໍມີແນວກິນກໍບໍ່ຈັກແບ່ງໃຫ້. ໂດຍ. ຊິປະມານນີ້ເນາະ. ໂດຍ. ແບບອັນນີ້ລາວກໍເວົ້າເຮົາກໍ ເຮົາມີເງິນລາວເວົ້າ ມີເງິນຄືບໍ່ແບ່ງລາວ ລາວເວົ້າຕະຫຼອດ ປູ່ລາວເວົ້າ ເຮົາບອກທາງອາເຈືອງ ເຮົາເວົ້າ ລາວກໍບໍ່ຮູ້ນຳເຮົາ ເຮົາກໍບໍ່ມີເງິນຄືກັນ ລາວແບບເວົ້າເຮົາຄືເຮົາມີເງິນ ລາວເວົ້າ ບໍ່ແບ່ງລາວ. ລາວຄິດວ່າເຈົ້ານັ້ນ ຊຸມເຈົ້ານີ້ມີເງິນຫຼາຍຊີ້ບໍ່? ໂດຍ ແບບນັ້ນ. ລາວກໍເວົ້າເຮົາຕະຫຼອດ. ຄືເຮົາແບບມີເງິນ ເຮົາກໍບໍ່ມີ ມີແຕ່ເຮືອນຜູ້ໃຫຍ່ໃຈດີຊ່ອຍເນາະ. ເງິນເຮົາກໍບໍ່ມີ. ຈັກຊິເວົ້າແນວໃດເນາະ ຄັນຊິເວົ້າກະ ຖ້າເຮົາໃຫ້ຫຼືບໍ່ໃຫ້ ມັນກະແລ້ວແຕ່ເຮົາເນາະ. ໂດຍ. ຖ້າເວົ້າຕາມຕົງ ແຕ່ວ່າຖ້າເຮົາເປັນຄົນດີພໍ ເຮົາກະຮູ້ຈັກບຸນຄຸນ ເຮົາກະໃຫ້ຕາມທີ່ເຮົາໃຫ້ໄດ້ເນາະ. ໂດຍ. ເຮົາກໍບໍ່ໄດ້ປະໄດ້ຖິ້ມ ແຕ່ວ່າຖ້າຊິມາຖາມແບບວ່າ ສູມີເງິນຫຼາຍຢູ່ ກໍຄືບໍ່ແບ່ງໃຫ້ແດ່ຊີ້ ກະມັນກໍເບິ່ງແບບກໍຄືບໍ່ໜ້າງາມປານໃດເນາະ ສຳລັບທາງຜູ້ໃຫຍ່ກໍເນາະ. ໂດຍ. ມາຖາມແບບນີ້ນະ ສຳລັບຕົວບໍ່ຊຽງຄິດໄດ້ພີ່ນ້ອງ. ເຮົາແບບມີຊື້ແນວຢູ່ແນວກິນ ຢູ່ເຮືອນເຮົາກໍຍັງບໍ່ກຸ້ມ. ໂອ້ຍ ເບິ່ງແດ່ນີ້ ລູກສອງຄົນນີ້. ໂດຍ. ບໍ່ແມ່ນເວົ້າໄດ້ ເອົາ ຖ້າອ້າຍເວົ້າຄວາມຈິງເດີນ້ອງເດີ. ໂດຍ. ເອົາເວົ້າຄວາມຈິງ ແລ້ວກໍໃຫ້ເວົ້າໃຫ້ພີ່ໃຫ້ນ້ອງເບິ່ງນຳກັນຢູ່ນີ້ຊະ. ເອົາ ໂດຍ ຖ້າມື້ໃດມື້ໜຶ່ງເນາະ ຫຼືວ່າອ້າຍບໍ່ໄດ້ເຂົ້າມາແລ້ວ. ໂດຍ. ອ້າຍບໍ່ໄດ້ເຂົ້າມານີ້ ແບບການຢູ່ການກິນນີ້ ຄືປະເພດເບິ່ງຊິ ຜູ້ໃຫຍ່ບໍ່ຊ່ວຍເຫຼືອນີ້ ຄືອ້າຍບໍ່ເຂົ້າມານີ້ ຜູ້ໃຫຍ່ເພິ່ນກໍມຸມມອງບໍ່ເຫັນໃນການທີ່ຈະຊ່ອຍແບບໃດແມ່ນບໍ່ລະ? ໂດຍ. ການຢູ່ການກິນນີ້ລຳບາກແນ່ນອນ. ໂດຍ ລຳບາກ. ເຖິງຊິໄດ້ເຮືອນ ເຖິງຊິມີເຮືອນມີຊານພື້ນຖານ ມີຫ້ອງນ້ຳຫ້ອງໃນ ມີລົດລາງຢູ່ກໍຕາມ ແຕ່ວ່າມັນກໍຕ້ອງມີຂັດຂ້ອງ ແບບວ່າການຢູ່ການກິນຢູ່ແລ້ວ. ໂດຍ. ເພາະວ່າລູກຢູ່ໄວ ກຳລັງຢາກກຳລັງກິນ ຄືພະລັກຈັ່ງຊີ້ເດ້ນີ້ ຄືບໍ່ຊຽງເຂົ້າມານີ້ກະເຫັນນີ້ກະດີໃຈແລ່ນ ໄດ້ກິນເຂົ້າຕົ້ມຂະໜົມນະພີ່ນ້ອງ. ໂດຍ ອັນນີ້ກໍລາວມີ ຄັນລາວໄປຢູ່ເຮືອນລາວ ແບບພໍ່ແມ່ແບບໄປຫານັ້ນອັນນີ້ ລາວກໍຢາກກິນຢູ່ພະລັກ ແບບນັ້ນ. ເອົ້າ ເດັກນ້ອຍມັນບໍ່ຕີແລ້ວ ໃຜເອົາໃຫ້ມັນກໍກິນໄດ້ເນາະ. ໂດຍ. ມັນເວົ້າດ້ວຍຄວາມຫິວ ກິນຫຍັງກໍກິນໄປແຫຼະພີ່ນ້ອງ. ຂ້ອຍແບບບໍ່ຢາກມີບັນຫາຫຍັງກັບລາວ ແບບຂ້ອຍກໍທັງພໍ່ກັບແມ່ກໍທຸກຄືກັນ. ຈັກຊິເບິ່ງທາງໃດແດ່ເນາະ. ໂດຍ. ທາງນີ້ ທາງແມ່ເຮົາ ຕອນນັ້ນລາວຢາກນອນຢູ່ນີ້ ແບບທາງເອື້ອຍເຮົາ ແມ່ອ້າຍເຮົາກໍເມີນຫຼັງແຫຼະ ລາວກໍເຈັບ ຍັງບໍ່ໄຄປານໃດ ເຈັບ. ທາງອ້າຍເຮົາໄປເອົາ ລາວກໍເລີຍເມືອຕອນນັ້ນ. ກໍເລີຍມາເບິ່ງກັນເນາະ. ໂດຍ ລາວຢາກນອນຢູ່ນີ້. ເອົາ ກະບໍ່ເປັນຫຍັງ ມີແຕ່ວ່າໃຫ້ເປັນ ຖ້າວ່າເຮົາຄິດວ່າເຮົາສະບາຍໃຈແລ້ວ ເຮົາຢ້ານແບບເພິ່ນເວົ້າອະຄະຕິ ເຮົາກະ ໂດຍ ເຮົາຊ່ອຍ ເຮົາໃຫ້ກິນເທົ່າທີ່ເຮົາຊ່ອຍໄດ້ ພໍໄດ້ ຄັນຊິເວົ້າກະພໍຮັກແພງກັນຫັ້ນແຫຼະເນາະ. ໂດຍ. ຖ້າວ່າເຮົາຊິບໍ່ເບິ່ງເລີຍກະ ມັນກະເປັນການທີ່ບໍ່ງາມອີກເນາະ. ໂດຍ. ເຈົ້າຄິດນັ້ນຖືກຕ້ອງແລ້ວເນາະ. ໂດຍ. ແຕ່ວ່າຖ້າເພິ່ນຊິຄິດກັບເຮົາແນວໃດນີ້ກະຢ່າ ປ່ອຍເພິ່ນໄປໂລດ. ໂດຍ. ແຕ່ວ່າເຮົາຊ່ອຍທີ່ເຮົາຊ່ອຍໄດ້ ເຮົາເປັນລູກໃພ້ຄົນໜຶ່ງຫັ້ນນະ ເພິ່ນຢາກວ່າເພິ່ນອະຄະຕິກະຢ່າ ແຕ່ວ່າມື້ໃດມື້ໜຶ່ງ ຖ້າວ່າລາວເປັນຫັ້ນເປັນນີ້ມາ ຫຼືວ່າລາວເສຍໃຈມານີ້ ລາວກໍຊິຄິດເຫັນເຮົາວ່າ ເອີ ໂດຍ ເຮົານີ້ເປັນແມ່ນະ ຄືບໍ່ໄດ້ຊ່ອຍເຂົາພໍປານໃດ ແຕ່ວ່າເຂົາກໍຍັງມາເບິ່ງມາແຍງເຮົາຫັ້ນນະ. ມັນຊິມີດອກເວລາເຈັບໄຂ້ປ່ວຍລາວ ເວລາລາວບໍ່ຢູ່ດີມີແຮງ ລາວຊິຄິດດອກ ປະເພດນີ້ຄິດແຫຼະ ລູກຢູ່ນຳກັນຫຼາຍຄົນແຫຼະ ເອົ້າ ບັດລູກຊາຍຄົນນີ້ບໍ່ຄ່ອຍເບິ່ງຂ້ອຍເລີຍ ປຶກມານີ້ຄິດເຫັນເຈົ້າທັງອາເຈືອງຈັ່ງຊີ້ ມັນກໍຊິເປັນຜົນດີນະ. ອັນນັ້ນກໍບໍ່ເປັນຫຍັງເນາະ ເຮັດດີໄປພີ່ນ້ອງເອີຍ. ແຕ່ວ່າກໍຢ່າລືມເບິ່ງຕົວເອງນຳເນາະ ເພາະວ່າທາງຄອບຄົວຕົວເອງກໍລຳບາກຢູ່ແລ້ວ. ຖ້າມື້ໃດມື້ໜຶ່ງອ້າຍບໍ່ໄດ້ເຂົ້າມານີ້ ຫຼືວ່າທີມງານບໍ່ໄດ້ເຂົ້າມາເບິ່ງ ຫຼືຜູ້ໃຫຍ່ທີ່ເພິ່ນບໍ່ຊົດຊ່ອຍແລ້ວນີ້ ການກິນການຢູ່ນີ້ ອ້າຍບໍ່ຮູ້ດອກວ່າຊຸມເຈົ້າຊິປະຄັບປະຄອງໄດ້ສ່ຳໃດເນາະ. ໂດຍ ເຮົາກໍລຳບາກ ເຮົາກໍມີທາງຜູ້ໃຫຍ່ໃຈດີຊ່ອຍມາຕະຫຼອດ. ຄັນຜູ້ໃຫຍ່ໃຈດີບໍ່ຊ່ອຍ ອັນນີ້ ຍັງວ່າຢູ່ໃນຊ່ວງອ້າຍເຂົ້າມາຢ້ຽມມາຢາມຕະຫຼອດ ບາງທີກໍນີ້ແຫຼະ ກໍຜູ້ໃຫຍ່ເພິ່ນມອງເຫັນເພິ່ນກໍຢາກຊ່ອຍເນາະ. ໂດຍ ວ່າຊ່ອຍກະເພິ່ນຊ່ອຍນີ້ຈັ່ງຊີ້ລະ ນີ້ເລັກນ້ອຍໄປຊີ້ລະ ທັງພາລະເນາະ ທັງຄອບຄົວນີ້ແຫຼະ ຊ່ອຍໃຫ້ຢູ່ໃຫ້ກິນ ຄືໃຫ້ປະຄັບປະຄອງກັນ ໃຫ້ຮັກແພງກັນເນາະ. ຄັນຊິເວົ້າກັບເພິ່ນວ່າເພິ່ນຊ່ອຍນີ້ ເພິ່ນກໍບໍ່ໄດ້ຫວັງຜົນປະໂຫຍດຫຍັງຢູ່ແລ້ວ ຊ່ອຍເພິ່ນ ມີແຕ່ວ່າເຮົາກະດູແລເອົາຫັ້ນແຫຼະເນາະ. ມັນຍັງຍຸງກັດລະບໍ່ ຄືຊິບຶນ ເບິ່ງເດີ. ເອົາຈົບມາພີ້ນີ້. ນອນກິ້ງໄປແນວນັ້ນບາດນີ້. ໂດຍ ເຄີຍນອນແບບນີ້. ເອີ ເອົາ ຫຍັບເຂົ້າມາພີ້ ຈົນກິ້ງຕົກຕຽງນະ. ເອີ ດຶງມາພີ້ອີກ. ເອີ ໂອເຄ ເອົາ ໄດ້ແລ້ວ. ໂອ້ຍ ບໍ່ລັກເດີ. ເອີ ນອນຄາບເຊົ້າ ຕື່ນແລ້ວ ແລ້ວກໍນອນອີກເນາະ. ໂດຍ ລາວຫຼິ້ນ ອາບນ້ຳລະຕື່ນອີກ. ທາງນີ້ກໍນອນ ຜູ້ຈະໝ່ຳຢູ່ທາງນີ້ກໍເນາະ. ອັນວ່ານ້ອງຮັງ ຄິດຊົ່ວໄດ້ພີ່ນ້ອງ ຄັນຊິເວົ້າກໍອັນໃບທີ່ດິນນີ້ຢູ່ນຳເຈົ້າແລ້ວເນາະ. ໂດຍ. ຢູ່ເທິງຫັ້ນບໍ່? ໂດຍ. ເອີ ເອົາ ໄປເອົາຂຶ້ນມາໃຫ້ອ້າຍເບິ່ງແດ່. ມາອັບເດດເບິ່ງນຳກັນອີກພີ່ນ້ອງ. ດຽວຈັ່ງໃດກະຍ້ອນໄປໃນ ຄັນຊິເວົ້າກັນໃນຫຼາຍເດືອນແລ້ວເນາະ ເກືອບປີແລ້ວພີ່ນ້ອງ. ໃບທີ່ດິນ ວ່າລາຍລະອຽດມີຫຍັງແດ່ນະພີ່ນ້ອງ. ແປັບດຽວເນາະ ໂອ້ຍ ວັນເວລານີ້. ສຳລັບເຂດທາງແມ່ນ້ອງເອິງກະຫັ້ນແຫຼະພີ່ນ້ອງເນາະ ທາງພໍ່ລຸງກະໃຫ້ຄວາມສົນໃຈຫຼາຍ ກະຢາກຊ່ອຍລາວ. ມື້ລາວກະວ່າມີຄົນຊິຂາຍທີ່ດິນໃຫ້ ຈຸດຕົງທີ່ວ່າເຮືອນນ້ອງຮອນລ່ານະພີ່ນ້ອງ ຂ້າງກົກພ້າວນະ ແຕ່ວ່າເຮົາຍັງບໍ່ທັນໄດ້ໄປເບິ່ງເນາະ. ຟັງເບິ່ງມື້ນີ້ກ່ອນ ເພາະວ່າລາວກະໄປເສຍຫຍ້າແດ່ ໄປເສຍຫຍ້າກະໄກພີ່ນ້ອງ ເຮົາຈະເປັນຊ່ວງແລງໆຊັ້ນກະເນາະ ເຮົາຈະຕິດຕາມເບິ່ງນຳກັນ ຍ່າງໄປເບິ່ງ ແລ້ວກະຖາມເບິ່ງວ່າລາຄາເທົ່າໃດ ແລ້ວກະຮັບຮູ້ນຳກັນ ແລ້ວກະຖ້າວ່າລາວຈະຢູ່ຫັ້ນກະ ມັນເປັນໄປໄດ້ບໍ່ພີ່ນ້ອງ ວ່າໂອເຄບໍ່ ຫຼືວ່າບໍ່ໂອເຄນະພີ່ນ້ອງ. ມັນເປັນທີ່ກາງໝູ່ບ້ານເລີຍ ຄັນຊິເວົ້າກັນເນາະ ກາງໝູ່ບ້ານນີ້ແຫຼະພີ່ນ້ອງ. ແຕ່ວ່າລາວເປັນຄົນທີ່ມັກຂະຫຍັນແບບຊີ້ນີ້ ນັບໂຕບໍ່ເຊຍນີ້ວ່າບໍ່ຢາກເໝາະປານໃດແຫຼະພີ່ນ້ອງ. ຢາກໃຫ້ຢູ່ລອບໆ ກໍຄືເຮືອນທາງນ້ອງຮັງມາເຈືອງພີ້ແຫຼະ ປູກຂອງຝັງແບບຊີ້ເນາະ. ເອີ ພໍໃສ່ຖົງຢາງຊີ້ເລີຍບໍ່ນະ? ໂດຍ. ມີໃບດຽວເດ້ເນາະ. ໂດຍ. ອັນນີ້ເກັບໄວ້ດີໆເດີນ້ອງເດີ. ໂດຍ. ເພາະວ່າມັນຕົກເຮ່ຍເສຍຫາຍແລ້ວນີ້ ຈັ່ງໃດລະ ເພາະວ່າຊຸມອ້າຍກໍບໍ່ໄດ້ຖ່າຍເປັນຫຼັກຖານໄວ້ໃຫ້ເດ້ ມີແຕ່ດູແລເອົາເດ້. ນີ້ເດ້ພີ່ນ້ອງ ມີລາຍເຊັນລາຍຫຍັງໃນບ້ານຫຍັງຮຽບຮ້ອຍເນາະ ບ້ານດົງສະຫວັນ. ຊື້ຂາຍ ຊື່ນີ້ເປັນຊື່ເຈົ້າເດີ ທີ່ດິນຢູ່ນີ້ເດີ. ວ່າຊຸມອ້າຍ ແລ້ວກະທາງຜູ້ໃຫຍ່ທີ່ເພິ່ນພູດຄຸຍນຳກັນຫຼາຍຜູ້ຫຼາຍຄົນ. ນີ້ແຫຼະພີ່ນ້ອງ ໃສ່ຊື່ເຈົ້ານີ້ ເຈົ້າອ່ານໜັງສືບໍ່ອອກ ແຕ່ວ່າກະມັນເປັນຊື່ເຈົ້າ. ໂດຍ. ຊື່ຜູ້ຊື້ເນາະ ຜູ້ຊື້ນ້ອງນາງຮັງ ຜູ້ຂາຍນີ້ຄືອີ່ຫຍັງ ອາລຸງບໍ່? ລາວຊື່ອາລຸງເນາະ ປະຕູເນາະ. ໂດຍ. ຊື່ອາລຸງພີ່ນ້ອງ. ປັດຈຸບັນຢູ່ບ້ານປາໄລ ເມືອງເຊໂປນ ແຂວງສະຫວັນນະເຂດ ຢູ່ບ້ານສະແລວ ເຊໂປນ ອັນນີ້ພີ່ນ້ອງ. ທີ່ດິນ ອັນນີ້ແຫຼະເນາະ. ລອງມາກະຊື່ທາງອາເຈືອງເນາະ ສອງຜົວເມຍຫັ້ນແຫຼະພີ່ນ້ອງ. ແຕ່ວ່າຜູ້ຊື້ ໃນນາມຜູ້ຊື້ນີ້ຄືເຮົາໃສ່ຊື່ທາງນ້ອງຮັງນະພີ່ນ້ອງ. ຖ້າວ່າເກີດມີບັນຫາຫຍັງກະບໍ່ຍາກເນາະ. ໂດຍ. ມີແຕ່ວ່າຂຶ້ນຄອບຄອງນຳຜູ້ນີ້ພີ່ນ້ອງ ທາງນ້ອງຮັງນີ້ແຫຼະ. ເອົາ ກະເປັນໃບເນາະ ພະຍານເຮົາກະມີນ້ອງສອນ ພະຍານມາເບິ່ງນຳກັນ ມື້ເຮົາຊື້ຂາຍມື້ນັ້ນນະພີ່ນ້ອງ. ມີທັງນ້ອງສອນ ມີທັງອາໃບເນາະ. ທ້າວເລື່ອງ ເລື່ອງນີ້ຄືໃຜນ້ອງ? ເລື່ອງ ລຸງເຈົ້າບໍ່ ໃຜ? ບໍ່ຮູ້ແຫຼະ ເລື່ອງ ໂອ້ ໃນບ້ານຫັ້ນແຫຼະເນາະ. ແມ່ນແຫຼະ ຊື່ໃນບ້ານພີ່ນ້ອງ. ໃສ່ໄວ້ອັນນີ້ເນາະ ຖ້າວ່າເປັນໄປໄດ້ນີ້ໃຫ້ອາເຈືອງໄປກອບໄວ້ ກອບໄວ້ອີກໃບໜຶ່ງກໍໄດ້ ໃຫ້ມັນແຂງໆ ແລ້ວກໍເອົາໃສ່ກະດາດສີນ້ຳຕານນະ ມັນຊິດີກວ່າໂຕນີ້. ເບິ່ງຂະໜາດນີ້ປະມານ 4 ຄູນ ເອົາ ບາງເທື່ອຄັນວ່າອ້າຍເຂົ້າໄປຮ້ານນີ້ມາ ອ້າຍຊິຊື້ກະດາດປົກແຂງມາໄວ້ໃສ່ເດີ ມັນຊິດີກວ່າໂຕນີ້ຫຼາຍເນາະ. ໂດຍ ເພາະວ່າມັນຈັ່ງດູແລເກັບກະດາດໄວ້ໄດ້ນະພີ່ນ້ອງ. ໂອ້ ເນາະ ເອົາ ຕັ້ງແຕ່ພຸ້ນເດ້ພີ່ນ້ອງເອີຍ ເບິ່ງ ຕັ້ງແຕ່ເຮົາຊື້ທີ່ດິນນີ້ ວັນທີ 6 ເດືອນ 11 ໂດຍ ຜ່ານມາ ຄັນຊິເວົ້າກໍປີໜຶ່ງແລ້ວເນາະ. ໂດຍ ປີປາຍແລ້ວເດ້ພີ່ນ້ອງ ເດືອນ 11 ນີ້ຈັ່ງຊິເຂົ້າ 2 ປີ. ເອົາ ເກັບໄວ້ບັດນີ້ເນາະ. ເກັບໄວ້ດູແລດີໆ ອັນນີ້ແຫຼະເປັນສົມບັດທີ່ທຸກຄົນທຸກຄອບຄົວທີ່ຕ້ອງມີນະພີ່ນ້ອງເອີຍ. ມີທີ່ດິນທີ່ທາງແລ້ວ ລູກເຕົ້າໃຫຍ່ມາກະສຳບາຍເນາະ ຢູ່ເຮືອນຢູ່ຊານຢູ່ນີ້ແຫຼະ. ຕື່ນແລ້ວເຮີ້ຍ ທາງນີ້ຕາເມົາໆແລ້ວ. ປ້ອນເຂົ້າແລ້ວບໍ່ນີ້? ໂດຍ ປ້ອນ. ເອົາລູກຢູ່ເຮືອນແບບຊີ້ນີ້ເມື່ອຍຢູ່ບໍ່ເນາະ? ເມື່ອຍກວ່າໄປເຮັດວຽກ ເຮັດວຽກຍັງບໍ່ເມື່ອຍປານໃດ. ເມື່ອຍກວ່າເຮັດວຽກອີກ. ໂດຍ ເພາະວ່າຄັນວ່າລູກບໍ່ນອນຊີ້ ເຮົາກໍບໍ່ໄດ້ພັກຜ່ອນເນາະ. ໂດຍ ຕ້ອງອຸ້ມແບບປ້ອນເຂົ້າປ້ອນນ້ຳນະພີ່ນ້ອງ ແລ້ວກໍສອງຄົນຊ້ຳ. ຄືວ່າແຫຼະ ຕົວບໍ່ຊຽງນີ້ກໍຖ້າໃຫ້ເລືອກເອົາລູກນີ້ກໍເລືອກເຮັດງານດີກວ່າພີ່ນ້ອງ. ໂດຍ ແຕ່ໄຫຼມາຢູ່ແລ້ວ ເພາະວ່າເຄີຍເອົາແລ້ວກໍມັນເມື່ອຍເດ້ ມັນເມື່ອຍແລ້ວກໍເລີຍເລືອກເອົາເຮັດວຽກເຮັດງານດີກວ່າ ຕອນທີ່ທາງພີ່ເປວຍັງນ້ອຍກະ ສ່ວນຫຼາຍເຮັດໄຮ່ເຮັດນາ ແບບໄຖໄຮ່ໄຖນານີ້ ນຳເຮືອນຊານນີ້ ຈະເລືອກເຮັດວຽກ ຊ່ວງແມ່ນ້ອງເປວຄອດໃໝ່ນີ້ກະຊ່ວງເດືອນ 6 ພໍດີ ຊ່ວງລົງໄຮ່ລົງນານະພີ່ນ້ອງ. ກຳລັງເດັກນ້ອຍບາດນີ້ເນາະ ລອງມາເອົາເບິ່ງມື້ໜຶ່ງ ໂອ້ ບໍ່ໄດ້ ບໍ່ຮຽບຮ້ອຍເລີຍພີ່ນ້ອງເອີຍ. ກໍໄດ້ເລືອກເອົາເຮັດວຽກ ໄຖໄຮ່ໄຖນາ ຕົກກ້າ ດຳນາຕອນນັ້ນ ຖືວ່າເລືອກເຮັດຄົນດຽວເລີຍ. ເຂົ້າໃຈແລ້ວພີ່ນ້ອງ ເພາະວ່າເອົາລູກນີ້ ໂອ້ ຍາກລຳບາກແລ້ວເດ້ ເນາະ. ເອົາ ຫັ້ນແຫຼະ ກໍມີແຕ່ວ່າມາພູດມາຄຸຍນຳກັນເນາະ. ອັນນີ້ກໍເປັນແນວຢູ່ແນວກິນ ເປັນຖົງຍັງຊີບພີ່ນ້ອງເອີຍ ຈາກທາງເອື້ອຍໃຈດີ ຢູ່ປະເທດຝຣັ່ງເສດເດີ. ກ່ອນໜ້ານີ້ບໍ່ຊຽງກໍມາມອບໃຫ້ເນາະ. ໂດຍ ມື້ນີ້ກໍອີກຮອບໜຶ່ງພີ່ນ້ອງ ເປັນເອື້ອຍຄົນດຽວກັນເດີ. ໂດຍ ເພິ່ນກໍເປັນຄົນລາວເຮົານີ້ແຫຼະເນາະ ແຕ່ວ່າເອື້ອຍເພິ່ນຢູ່ຕ່າງປະເທດ ເພິ່ນສ້າງຄອບຄົວຢູ່ຕ່າງປະເທດ. ໂດຍ ເພິ່ນກໍນີ້ແຫຼະ ໃຫ້ທາງບໍ່ຊຽງມາມອບແນວຢູ່ແນວກິນໃຫ້ເນາະ. ເອົາ ນ້ອງຮາງ ຝາກຂອບອົກຂອບໃຈອັນທາງເອື້ອຍເພິ່ນແດ່ເດີເນາະ. ໂດຍ ຂອບຄຸນ ຂອບຄຸນທາງເອື້ອຍຫຼາຍໆເດີ. ຂໍໃຫ້ເອື້ອຍຢູ່ດີມີແຮງ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ສຸກກາຍສະບາຍໃຈເດີ. ຂໍໃຫ້ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນເດີ. ປາດຖະໜາສິ່ງໃດຂໍໃຫ້ເອື້ອຍໄດ້ສິ່ງນັ້ນ. ຂໍໃຫ້ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ສຸຂະພາບຮ່າງກາຍແຂງແຮງເດີ ສາທຸ. ໂດຍ ແລ້ວກໍຂອບຄຸນອ້າຍນຳທີ່ສະພານບຸນໃຫ້ ຖືວ່າຂອບໃຈຫຼາຍໆເດີ ທີ່ບໍ່ປະບໍ່ຖິ້ມກັນຈົນເຖິງມື້ນີ້ ຄືວ່າຂອບໃຈຫຼາຍໆເດີ. ຂໍໃຫ້ຢູ່ດີມີແຮງ ຂໍໃຫ້ໄປໃສມາໃສໃຫ້ສຳລອດປອດໄພເດີ ສາທຸ. ແລ້ວຂອບຄຸນ ໂດຍ FC ເບິດສູ່ຄູ່ສູ່ຄົນເດີ ສາທຸ. ເນາະ ພີ່ນ້ອງ ກໍຖືວ່າເຮົາຕິດຕາມມານີ້ ຄັນຊິເວົ້າກໍລວບລວມມາແລ້ວນີ້ປະມານເກືອບ 2 ປີແລ້ວ ຄັນຊິເວົ້າກໍເນາະ. ຕັ້ງແຕ່ພົບເຈີນ້ອງຮັງຄັ້ງແລກ ອຸ້ມພະລັກນ້ອຍໄປຢູ່ຂ້າງປ້ຳນ້ຳມັນທີ່ບໍ່ຊຽງຖ່າຍຄລິບຄັ້ງແລກເລີຍ ກໍປະມານຊ່ວງເດືອນ 6 ຫຼືເດືອນ 7 ນີ້ແຫຼະພີ່ນ້ອງ ລາວຕອນນັ້ນນະ ຊິມາຊ່ວງນີ້ແຫຼະເນາະ. ມັນຊິເວົ້າກະ ເອົາ ເຮົາກໍຕິດຕາມມາຈົນຮອດປັດຈຸບັນໃນຕອນນີ້ ພີ່ນ້ອງເອີຍ. ທາງຄອບຄົວນ້ອງໆເພິ່ນກໍຫາຢູ່ຫາກິນຂະຫຍັນ ສູ້ວຽກສູ້ງານເນາະ. ເອົາ ຫັ້ນແຫຼະເດີນ້ອງເດີ ບັດນີ້ອ້າຍຊິໄປວຽກຕໍ່ອີກກ່ອນເນາະ. ດຽວ ແລະ ພີ່ນ້ອງເອີຍ ພະລັກນ້ອຍຕື່ນພຸ້ນແຫຼະ ຖ້າວ່າຊ່ວງແລງໆ ຖ້າວ່າງກໍຈັ່ງຊິເຂົ້າມາເນາະ. ໂດຍ. ເອົາ ລາທາງອັນພໍ່ແມ່ພີ່ນ້ອງກ່ອນເນາະ. ໂດຍ ສະບາຍດີ. ເອົາ ພີ່ນ້ອງເນາະ ທາງບໍ່ຊຽງກໍຊິໄດ້ຂໍລຳລາ ກໍຈົບຄລິບຄືກັນແລ້ວບັດນີ້ພີ່ນ້ອງເນາະ. ຫາກິນເຂົ້າກິນນ້ຳ ແລ້ວກໍຈັ່ງວ່າກັນຊ່ວງທ່ຽງ ຫຼືວ່າຊ່ວງບ່າຍ ເຮົາກໍຊິໄປຮັບທາງນ້ອງຄຳດີໄປຕວດຂາລາວນີ້ແຫຼະພີ່ນ້ອງເນາະ. ຕິດຕາມຮັບຊົມເບິ່ງນຳກັນເດີພີ່ນ້ອງເດີເນາະ. ເອົາ ລາພີ່ລານ້ອງໄປກ່ອນເນາະ ມີແຕ່ວ່າຂອບມຸກຂອບໃຈ ຂອບບຸນຂອບຄຸນເນາະ ສາທຸອະນຸໂມທະນາບຸນກັບທາງເອື້ອຍໃຈດີເນາະ ພ້ອມຄອບຄົວຢູ່ປະເທດຝຣັ່ງເສດເນາະ. ຈັ່ງໃດກໍຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງ ຄິດຫຍັງທຳຫຍັງກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ຂໍໃຫ້ແນວສິ່ງດີໆເຂົ້າມາໃນຊີວິດ ແລະກໍໃນຄອບຄົວເດີເນາະ. ສາທຸເນາະ. ແລ້ວອ້າຍໄປວຽກຕໍ່ກ່ອນເດີ. ໂດຍ. ທາງນີ້ກໍຕື່ນພໍດີເນາະ ເມົາໆແຫຼະ. ໄປຫັ້ນແຫຼະ ໃບຕາດິນເອົາໄປເກັບໄວ້ເດີນ້ອງເດີ ອ້າຍມາເບິ່ງເນາະ. ໂອເຄ ເອົາໄວ້ດີໆ ອ້າຍຊິຊື້ໃບອັນນັ້ນແຂງມາໃຫ້ໄວ້ເລາະ ກະດາດສີນ້ຳຕານນັ້ນນະພີ່ນ້ອງເອີຍເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ສະບາຍດີເບິດສູ່ຄູ່ສູ່ຄົນເນາະ.